ວກລາວແດງນະ ພວກລາວແດງນະ ມັນພະຍາຍາມດີ້ນ ເພາະວ່າເລື່ອງຢາເສບຕິດນີ້ມັນເປັນໃຫຍ່. ອາເມລິກາພວກ DEA ເຂົາສືບສວນຢູ່ດຽວນີ້ນະ ມັນຮ້ອນ. ມັນຊິຖິ້ມໂທດໃສ່ພີ່ນ້ອງມົ້ງບາດນີ້ ເພື່ອໃຫ້ອາເມລິກາລົງໂທດພີ່ນ້ອງມົ້ງໃດ໋. ແຜນການຂອງມັນໃດ໋ ແຜນການບັກຕູລໍໃດ໋. ອ້າຍ DEA ກໍຕາບອດຫູໜວກບໍ່ເຫັນຫຍັງ ເອົາເງິນໄປໃຫ້ລາວແດງປາບຢາເສບຕິດ ໄປຍິງຄ້າຢາເສບຕິດ. ໂອ້ຍ ພວກຜີປອບສູເອີຍ. ພວກຕໍ່ຕ້ານຢາເສບຕິດກໍບໍ່ມີປັນຍາ. ໂອ້ຍ ກູຢາກມີອຳນາດເດ້ ກູຊິປາບໃຫ້ເບິ່ງ. ກູຢາກມີອຳນາດເດ້ ກູຢາກເປັນນາຍົກເດ້ ກູຢາກເປັນປະທານປະເທດເດ້ ພີ່ນ້ອງ. ກູຢາກມີອຳນາດຈັກເທື່ອເດ້ ຊິປາບເບິ່ງຢາເສບຕິດນີ້ນະ. ມັນບໍ່ແມ່ນແນວຍາກ ພີ່ນ້ອງ ບໍ່ຕ້ອງໄປຂ້າໄປແກງເຂົາດອກ. ບໍ່ຕ້ອງໄປຂ້າໄປແກງປາບຢາເສບຕິດ. ເອົາມາເຮັດວຽກສັງກັດ ເອົາມາເຮັດວຽກມາສັງກັດເບິດ ຄົນທີ່ຢາເສບຕິດນະ ຄົນຄ້າຢາເສບຕິດນະ ແລະ ຕິດຕາມພຶດຕິກຳມັນ. I don't think Taylor is America. Yes, he is a American citizen. He is Hmong American citizen, KC. ນະພີ່ນ້ອງ ຂ້າພະເຈົ້າບອກໄດ້ທ່ານເຄຊີ ພວກຄົນຢູ່ໃນອາເມລິການີ້ ເປັນຄົນລາວຄົນຫຍັງກໍແລ້ວແຕ່ທີ່ກ່ຽວຂ້ອງເລື່ອງນີ້ນະ ບໍ່ຊີຣຽສ ບໍ່ເອົາຈິງ ຂຶງຂັງມັງມໍ. Yes, he is in America. ທ່ານຜູ້ເງິນບອກແດ່ ມັນຢູ່ລັດໃດ? ຄືວ່າໂອກລາຮາມາບໍ ໂອກລາຮາມາບໍ ປະມານນີ້ແຫຼະ. ມັນງ່າຍ ຢາກຮູ້ຈັກມັນງ່າຍ ຈັບອິນເຕີເນັດຂຶ້ນມາ ໂທລະສັບຫາຜູ້ນັ້ນຜູ້ນີ້ ຮູ້ໂລດວ່າຢູ່ໃສ ບ້ານໃສ ຮູ້ເບິດ. ຂໍ້ຜິດກົດໝາຍມັນກໍມີແລ້ວເດ້ ເຫັນບໍ່? ຍຸຍົງປຸກປັ່ນໃຫ້ລັດຖະບານປະເທດນັ້ນປາບປາມຄົນປະເທດນັ້ນ ເຫັນບໍ່? ສະບາຍດີຈູສ່ຽວ. ນີ້ ຜະເດັດການສັນດານລາວແດງເປັນແນວນີ້ ພີ່ນ້ອງ. ສັນດານລາວແດງເປັນແນວນີ້ ປັດໂທດອອກຈາກໂຕເອງ. ໂຕເອງເປັນຄົນເຮັດ ເປັນຄົນກະທຳເອງ ຄ້າຢາເສບຕິດ ເອົາບ່ອນປ້ຳຢາມາໄວ້ບ້ານປະຊາຊົນ. ບັກນາຍທະຫານເອົາອັນປ້ຳຢາມາໄວ້ບ້ານປະຊາຊົນ. ປະຊາຊົນເຂົາຊິເຮັດຫຍັງໄດ້? ເຂົາເປັນປາກາງຫີບ. ເຂົາເປັນປາກາງຫີບ ພີ່ນ້ອງ. ເນບຣາສກາ ເນບຣາສກາເດີ ເຄຊີເດີ. ມັນຢູ່ເນບຣາສກາ ຢູ່ແຖວວິສຄອນຊິນ ຢູ່ແຖວອັນນີ້ແຫຼະ ວິສຄອນຊິນນີ້ແຫຼະ ແຖວນີ້ແຫຼະ. ບໍ່ແມ່ນໄອໂອວາບໍ? ແຖວໄອໂອວານີ້ແຫຼະ ແຖວນີ້ແຫຼະ. ໃສ່ຮ້າຍປ້າຍສີຄົນຈອນ. ຊາວບ້ານບໍ່ໄດ້ມີຫຍັງ. ຊາວບ້ານຊິໄປເອົາອັນໃນປ້ຳຢາບ້າມາແຕ່ໃສ? ຖາມແດ່ ເຂົາຊິມີທຶນໄປອັນຊື້ປ້ຳຢາບ້າບໍ? ຄິດດີດູ ໃຊ້ສະໝອງແດ່ດູ. ໄອໂອວາ ໄອໂອວານັ້ນແຫຼະ. ສະບາຍດີເກີມ. ມັນຕ້ອງໃຊ້ສະໝອງ ຊາວບ້ານ. ສະບາຍດີອາລິວ. ຊາວບ້ານເຂົາຊິເອົາເງິນມາແຕ່ໃສຊື້ອັນປ້ຳຢາບ້າ? ມັນເປັນຫຼາຍໝື່ນຫຼາຍແສນ. ເຂົາຊິເອົາເງິນແຕ່ໃສມາເຮັດຢາເສບຕິດ ພີ່ນ້ອງ? ເປັນໝື່ນເປັນແສນ ເປັນໂຕນເປັນຕັນ. ມັນຄິດວ່າເງິນນ້ອຍຫວາ ເຮັດຫັ້ນນະ. ຜະລິດຢາເສບຕິດເປັນໝື່ນເປັນໂຕນເປັນຕັນ ເຈົ້າກໍເຫັນຕົວໂລງງານ ມັນກໍເຫັນໂລດແຫຼະ. ມັນກ່າວຫາເບິດ ບັກຕຸລໍນີ້ ມັນປ້າຍສີໃສ່ລັດຖະບານໄທ ມັນປ້າຍສີໃສ່ມົ້ງປະເທດໄທ. ບັກນີ້ນະ ບັກນີ້ສ້າງຄວາມປັ່ນປ່ວນຢູ່ໃນອາເມລິກາແຕ່ກ່ອນມາແລ້ວ. ຂ້າພະເຈົ້າເຄີຍເອົາມັນມາສຳພາດເທື່ອໜຶ່ງແລ້ວ. ລຸງ ຂ່າວຢູ່ລາວ ທະຫານລາວດ່າ ທະຫານລາວຂ້າຊາວມົ້ງ ບາງຄົນກະໜີເຂົ້າປ່າ ຕຽມຕໍ່ສູ້. ເອົາໂລດ ເອົາໂລດ ປະກອບອາວຸດໂລດ. ພີ່ນ້ອງມົ້ງບ້ານໃດກະຢ່າເຂົ້າປ່າເບິດ ກຳອາວຸດສູ້. ເປັນໂອກາດ ວິກິດເປັນໂອກາດສູ່ເຈົ້າ. ຖ້າບໍ່ສູ້ກໍຢູ່ບໍ່ໄດ້ ສູ້. ຕໍ່ໄປມັນຊິຂຶ້ນໄປຢຽບພູອື່ນບໍ່ໄດ້ແຫຼະ. ລົດມັນຂຶ້ນໄປດີບໍ່ດີມັນລົງມາບໍ່ໄດ້ພຸ້ນແຫຼະ. ມັນຊິມີຫຍັງລົດແລ່ນນຳທາງ ລົດແລ່ນຂຶ້ນເທິງພູ. ເຈົ້າຊິເອົາລົດຫຍັງໄປກໍເອົາໄປເຖາະ ລົດຖັງໄປກໍໄປເຖາະ. ລົດຖັງຂຶ້ນພູນະ ຂຶ້ນໂລດເຈົ້ານະ. ເຈົ້າເຂົ້າຮ່ວມກັບໃຜກໍຮ່ວມໄດ້ ວ່າແຕ່ມີອາວຸດ. ຮ່ວມກັບພີ່ນ້ອງພະມ້າກໍໄດ້ ວ່າແຕ່ມີອາວຸດ ໄປເລີຍ ຊິຕົບມືໃຫ້. ໂຮງງານຢາເສບຕິດມັນຢູ່ຫວ້າແດງພຸ້ນ ແຕ່ມັນມາຊີ້ໃສ່ພີ່ນ້ອງມົ້ງບ້ານຈຽງ. ມັນມາຫາເລື່ອງໃສ່ພີ່ນ້ອງມົ້ງບ້ານຈຽງ ຍິງໄທບ້ານບໍ່ມີປືນ. ມັນກໍງ່າຍລະຕິ ເອົາປືນຂຶ້ນໄປແລ້ວກໍໄລ່ຍິງໄທບ້ານ. ໂອ້ ງ່າຍລະຕິ. ມັນງ່າຍຕິ. ເອົາປືນໄປໄລ່ຍິງຊາວບ້ານມັນງ່າຍ ຍິງກົບພຸ້ນແຫຼະ ມັນສ່ຳຍິງກົບແລ້ວ ເຂົາບໍ່ມີປືນນະ. ໄປໄລ່ ໂອ້ ໂອ້ ເປົ່າໝາກຫວີດໄລ່ເຂົາ ແລ້ວເຂົາແລ່ນແລ້ວກໍຍິງ. ລຸງເຄີຍເຫັນແລ້ວມັນເຮັດແບບນີ້ນະ ຕັ້ງແຕ່ລຸງຢູ່ລາວ. ແຕ່ສະໄໝຢູ່ລາວລຸງກໍເຫັນມັນເຮັດແບບນີ້ນະ. ມັນບອກ ແລ່ນແມ້ ແລ່ນແມ້ ຄັນຢ້ານຈັບ ແລ່ນໂລດ ແລ່ນໂລດ ມັນວ່າ. ໄທບ້ານກໍບໍ່ ແມ່ນບໍ່ ແລ່ນບໍ່? ແລ່ນກໍແລ່ນ ແລ່ນໄປມັນກໍຍິງ ຍິງຕາຍ. ມັນກໍວ່າ ມັນແລ່ນ ມັນປົບວ່າຊັ້ນ ກໍເລີຍຍິງ. ມັນຢາກຂ້າຄົນບໍ່ໄດ້ຍາກ ມັນຈັບເຈົ້າໄປນີ້ນະ ຊິເລົ່າໃຫ້ຟັງ. ລຸງເຫັນກັບຕາ ຈັບເຈົ້າໄປນີ້ ມັນຜູກໄປນຳທາງນີ້ນະ. ສະບາຍດີທ່ານປະດິດ. ແມ່ນບໍ່? ເຂົາຕີປາກຈົນແຂ້ວບໍ່ມີແລ້ວແມ່ນບໍ່? ມັນກໍຊິເຈີແນວນັ້ນແຫຼະ. ເດັກນ້ອຍລາວໃນອາເມລິການັ້ນ ເຂົາສອນໃຫ້ກໍໄດ້ດອກ. ເດັກນ້ອຍ 14 15 ມັນເຮັດນະເອີຍ. ມັນຊິຂ້າຄົນ ຂ້າພະເຈົ້າຊິສອນໃຫ້ຟັງ. ມັນຜູກແປ້ສອກຄືນຫຼັງພໍ່ລຸງໜຶ່ງ ມັນຫາວ່າເປັນປະຕິການ. ພໍ່ລຸງນັ້ນວ່າ ປະຕິການເປັນແນວໃດລາວວ່າ? ຂ້ອຍບໍ່ໄດ້ຮູ້ຈັກປະຕິການເດ້ລາວວ່າ. ຂ້ອຍນີ້ໄປຫາປານະລາວວ່າ. ຂ້ອຍໄປໃສ່ເບັດຫາປາມາລ້ຽງລູກຂ້ອຍນະລາວວ່າ. ບໍ່ ເຈົ້າເປັນປະຕິການ ເພິ່ນວ່າຊັ້ນເດ້. ປະຕິການເປັນແບບໃດລາວບອກ? ຕີລາວຈົນວ່າຟາດແກ້ມຂະໝັບລາວນີ້ລົ້ມພຸບລົງໄປ ແລ້ວມັນກໍມັດເຊືອກແປ້ຫຼັງຜູກຄໍ. ຍ່າງ ມັນບອກ ຍ່າງໄປທາງໜ້າ. ລາວກໍຍ່າງໄປ. ຊິເອົາຂ້ອຍໄປໃສລາວວ່າ? ຂ້ອຍໄປໃສ່ເບັດນະລາວວ່າ. ຂ້ອຍບໍ່ໄດ້ໄປຫາ ປືນກໍບໍ່ມີ ໄປຫາໃສ່ເບັດລ້ຽງລູກລ້ຽງເຕົ້ານະ ໄດ້ປູໄດ້ປາລ້ຽງກົບນະລາວວ່າ. ອັນຄັນເຈົ້າບໍ່ຢາກຖືກຈັບກໍແລ່ນແມ້ ມັນບອກ ແລ່ນໂລດ ຂ້ອຍຊິປ່ອຍເຈົ້າແລ່ນ ແລ່ນໂລດ ເພິ່ນວ່າ. ລາວກໍແລ່ນ ໃຫ້ລາວແລ່ນ ລາວກໍແລ່ນ ບອກໃຫ້ລາວແລ່ນເດ້. ຄັນຢາກເມືອລະແລ່ນເມືອ ເພິ່ນວ່າ. ແກ້ເຊືອກແລ້ວລາວກໍແລ່ນ ແລ່ນເມືອຫາເມຍລາວແຫຼະ. ແລ່ນໄປໄກປະມານຈັກ 30 ແມັດ ມັນກໍຍິງປັງ ປັງ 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 ລາວກໍໜ້າພຸບລົງ. ໂອ້ ຂ້າພະເຈົ້າຮັບບໍ່ໄດ້ລະແນວນີ້ນະ ຮັບບໍ່ໄດ້ ຮັບບໍ່ໄດ້. ຂ້າພະເຈົ້າເປັນພະຍາບານນີ້ ເຫັນແບບນີ້ນີ້ຮັບບໍ່ໄດ້ເດີພີ່ນ້ອງເດີ. ມະນຸດກັບມະນຸດມັນເຮັດກັນແບບ ຍິງແລ້ວມັນຫົວຫຼອກກັນ ມັນຍິງແລ້ວມັນຫົວເດ້ພີ່ນ້ອງ. ມາແລ້ວມັນກໍບອກວ່າ ມື້ນີ້ເຮົາໄດ້ຍິງປາຕິການຕາຍໄປຄົນໜຶ່ງ ເພິ່ນວ່າ. ມັນເຖື່ອນຂະໜາດນັ້ນໃດ໋ ພີ່ນ້ອງເອີຍ. ເຮົາໄດ້ຍິງປາຕິການຕາຍໄປຄົນໜຶ່ງ ເພິ່ນວ່າ. ແລ້ວກໍໝົດໄປເທົ່ານັ້ນເດ້ ບໍ່ມີຜູ້ໃດສືບສວນຜູ້ໃດ. ບ້ານປ່າເມືອງເຖື່ອນແທ້ໆ ພີ່ນ້ອງເອີຍ. ມາຮອດອັນກອງຮ້ອຍກອງພັນແລ້ວກະ ເຈົ້ານາຍກໍບໍ່ສົນ. ເອີ ດີແລ້ວ ສະຫາຍມີຜົນງານແລ້ວ. ເຈົ້ານາຍເພາະວ່າມີຜົນງານອີກໄດ໋ ພີ່ນ້ອງ. ບໍ່ສົນ ໃຜຊິຕາຍກໍບໍ່ສົນ. ຂ້າພະເຈົ້າວ່າມັນເປັນປະເທດອີ່ຫຍັງອັນນີ້ນະ? ມັນເປັນປະເທດອີ່ຫຍັງ? ມັນແມ່ນລະບອບອີ່ຫຍັງ? ມັນແມ່ນລັດທິອີ່ຫຍັງອັນນີ້ນະ? ໄດ໋ ພີ່ນ້ອງເອີຍ ຄິດເອົາເດີ ພີ່ນ້ອງເດີ ຟັງເອົາເດີ. ຂ້າພະເຈົ້າເວົ້ານີ້ມັນເປັນເລື່ອງຈິງ ພີ່ນ້ອງ. ປະຊາຊົນລາວກໍຕ້ອງຊ່ວຍກັນສ້າງຄວາມປັ່ນປ່ວນໃຫ້ທົ່ວທຸກແຂວງເລີຍຄັບ. ປາຕິການຂາຍເຂດ ປາຕິການຂາຍເຂດບໍ່ເຕັນ ປີ ຄ.ສ. 2004 99 ປີໃຫ້ຈີນ. ຕໍ່ມາ 2008 ປາຕິການຂາຍເມືອງຕົ້ນເຜິ້ງ ແລະ ທາດຫຼວງໃຫ້ເຈັກອີກ ແມ່ນບໍ່? ພວກຂາຍຊາດນີ້ ຄົນລາວເຮົາຍັງຊິມາເຂົ້າໃຈຜິດຄົນຢູ່ທາງນອກຢູ່. ຄົນຢູ່ທາງນອກບໍ່ໄດ້ເຮັດອີ່ສັງ ມີແຕ່ຢາກໃຫ້ປະເທດລາວດີ ຈະເລີນພັດທະນາ ເປັນປະຊາທິປະໄຕເທົ່ານັ້ນ. ປາດຖະໜາດີກັບຄົນລາວໃນປະເທດ ບໍ່ໄດ້ກຽດ ບໍ່ໄດ້ຄຽດ ບໍ່ໄດ້ຊັງ. ຖ້າຄົນລາວໄດ້ດີ ເຮົາກໍດີໃຈນຳ. ປະຢູນບອກວ່າ ຜົມວ່າລາວມັນເຖິງເວລາປ່ຽນແປງແລ້ວຄັບ ຖ້າຂົ່ມເຫງປະຊາຊົນຂະໜາດນີ້. ໂອ້ຍ ມັນຂົ່ມເຫງມານານແລ້ວ ແຕ່ວ່າພວກເກີດໃໝ່ໃຫຍ່ລຸ້ນມັນບໍ່ຮູ້ ມັນຮູ້ຢູ່ມັນກໍບໍ່ຢາກປາກ ແຕ່ວ່າເປັນໂອກາດແລ້ວແຫຼະ. ເດັກນ້ອຍຢູ່ປະເທດໄທເປັນລ້ານ ຄົນຢູ່ອາເມລິກາກໍເປັນຫຼາຍລ້ານ 2 ລ້ານຢ່າງໜ້ອຍ ໃນທົ່ວໂລກນີ້ນະ ທັງອາເມລິກາ ທັງທົ່ວໂລກ 2 ລ້ານ. ຄົນລາວຜັກດັນໃຫ້ປ່ຽນແປງໄດ້ແລ້ວ ຄັນລວມໃຈກັນນະນະ. ອີກໜຶ່ງ ເຮົາກໍໄດ້ຮັບການສະໜັບສະໜູນຈາກພີ່ນ້ອງຄົນຝັ່ງໄທ ຄົນໄທເອົາແຮງໃຈຊ່ວຍ ມັນກໍມີກຳລັງໃຈ ແມ່ນບໍ່ລະ? ດັ່ງນັ້ນ ພີ່ນ້ອງເອີຍ ມື້ນີ້ວ່າຊິເວົ້າຣັດເຊຍນຳຢູ່ ແຕ່ວ່າມັນເຈັບໃຈນຳທີ່ເຂົາເຂັ່ນຂ້າປະຊາຊົນແບບຄືໝູຄືໝານີ້ນະ ໄລ່ຍິງຕໍ່ໜ້າເດັກນ້ອຍ ເດັກນ້ອຍຜູ້ຍິງ. ສະບາຍດີທອງວັນ. ເດັກນ້ອຍຜູ້ຍິງເຕັມບ້ານ ໄລ່ຍິງພໍ່ແມ່ເຂົາຕາຍຕໍ່ໜ້າປະຊາຊົນຫັ້ນນະພີ່ນ້ອງ. ຄັນເຂົາຖືປືນເຂົາຕອບໂຕ້ ອັນນັ້ນແມ່ນ ອັນນີ້ປືນກໍບໍ່ມີ ໄລ່ຄືລ່າເນື້ອນີ້ນະ. ປານລ່າເນື້ອພີ່ນ້ອງ ຄົນບໍ່ມີປືນເອົາປືນໄປໄລ່ຍິງ. ທ່ານເຄຊີຄິດເບິ່ງດູ ຄັນເຂົາມີປືນເຂົາຕອບໂຕ້ເຈົ້າ ອັນນັ້ນວິສາມັນຖືກໄດ້ ອັນນັ້ນນະ ຂ້າພະເຈົ້າຈະບໍ່ຕິເພາະຄວາມອັນນັ້ນ. ອັນນີ້ບໍ່ມີຮອດປືນ ມີດກໍບໍ່ມີ. ຖ້າບໍ່ມີອາວຸດຢູ່ໃນມືນະ ເຈົ້າຊິຍິງເຂົາຫຍັງ ຊິຂ້າເຂົາຫຍັງລະ? ນັ້ນແຫຼະນ້ອງ USA ຖ້າຄິດເບິ່ງ ເຮົາພາກັນຄິດເບິ່ງວ່າ ເຮົາໜີຕາຍນັ້ນນະ ມາຢູ່ເມືອງໄທເປັນໝື່ນເປັນແສນນັ້ນ ຍ້ອນຫຍັງ? ກໍໜີຕາຍ ພໍ່ແມ່ອັນຕະລາຍ ເຂົາຈັ່ງພາໜີນະ. ເຂົາບໍ່ມີທາງສູ້ ລຸງເອົາປືນມາໃຫ້ເດີ